ກ ແຈກ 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 ກັບມາແລ້ວໃນແຄມເປນ Happy Lao New Year ກັບ Celebrate Happy Lao New Year with Binance. ເຮົາຊິມາແຈ້ງແຄມເປນ ແຍກອອກເປັນສອງກຸ່ມເລີຍ ສຳລັບກຸ່ມຄົນທີ່ເຂົ້າມາສະໝັກ Binance ໃໝ່ໆ ແລະ ກຸ່ມທີ່ສະໝັກ Binance ຢູ່ແລ້ວ ແລະກະກຸ່ມຄົນທີ່ສາມາດທີ່ຈະປ່ຽນໄປເປັນ Affiliate ຫຼືວ່າ Influencer ໃຫ້ກັບ Binance ໄດ້. ແຕ່ຕອນນີ້ເຮົາກະ Binance ກະຍັງຕ້ອງການສະເໝີສຳລັບຄົນທີ່ຢາກເປັນ Affiliate ໃຫ້ກັບ Binance ເນາະ. ໄປເບິ່ງເນື້ອໃນກັນເລີຍ ເຮົາແບ່ງອອກເປັນສອງກຸ່ມ ໄປກຸ່ມແລກກັນກ່ອນເນາະ. ເຮົາເຂົ້າມາໃນສ່ວນຂອງຄົນທີ່ສະໝັກ Binance ໃໝ່ໃນຊ່ວງເດືອນນີ້ໄປຈົນຮອດທ້າຍເດືອນ 5 ເນາະ, ທ້າຍເດືອນ 5 ຊິແຈກອີ່ຫຍັງແດ່ ດຽວເຮົາໄປເບິ່ງລາຍລະອຽດກັນເລີຍ. ດຽວຈັດໃຫ້ທຸກຄົນໄດ້ເບິ່ງຢູ່ໃນຕາຕະລາງແບບນີ້ເນາະ. ລິງທີ່ຈະຮ່ວມແຄມເປນ ຫຼືວ່າຄົນທີ່ຈະຮ່ວມແຄມເປນສຳລັບມືໃໝ່ ແມ່ນເຮົານັບແຕ່ຄົນທີ່ໃຊ້ລິງໂຕນີ້. ໃຜທີ່ຊິສະໝັກໃໝ່ ສະແກນໂຕນີ້ ແລ້ວກໍເຂົ້າໄປເຮັດການ Register ຫຼືວ່າກົດລິງທ້າຍຄລິບວິດີໂອ. ຫາກວ່າລິງທ້າຍຄລິບວິດີໂອໃຊ້ງານບໍ່ໄດ້ ໃຫ້ທຸກຄົນສະແກນ ແລ້ວກໍເອົາໄປໃຊ້ໄດ້ເລີຍ ເພາະວ່າປັດຈຸບັນ Binance ບໍ່ໃຫ້ເຮົາປ້ອນລະຫັດ Referral ID ແລ້ວເນາະ. ໄປເບິ່ງເນື້ອໃນກັນເລີຍວ່າ ສຳລັບຄົນໃໝ່ທີ່ສະໝັກໃນເດືອນ 4 ແລະ ເດືອນ 5 ນີ້ ມີອີ່ຫຍັງພິເສດໃນຊ່ວງປີໃໝ່ລາວແດ່. ສິດທິພິເສດເນາະ ສຳລັບຄົນທີ່ Register ແລ້ວ ແລ້ວກະ Verify ແລ້ວ ມາເລີຍເນາະ. KYC ກໍຄືການ Verify ນັ້ນເອງ ຜ່ານພາສປອດ ບັດປະຈຳໂຕ ຫຼືວ່າໃບຂັບຂີ່ໄດ້ໝົດເນາະ. Verify ແລ້ວ ຮັບໄປເລີຍ 2 USD ແລ້ວກະ First Trade ຄັ້ງແລກເລີ່ມຕົ້ນທີ່ 20 ຫຼຽນ ກະຮັບໄປເລີຍອີກ 2 USDT ລວມເປັນ 4 USDT ສຳລັບມືໃໝ່ເນາະ. ຂັ້ນຕອນສະໝັກກໍຕາມນີ້ເລີຍເນາະທຸກຄົນ, ສະແກນລິງ ຫຼື ຄລິກລິງໃຕ້ລຸ່ມ ແລ້ວກະຜ່ານການຢືນຢັນໂຕຕົນ ແລ້ວກະເລີ່ມຕົ້ນເທຣດຂັ້ນຕ່ຳ 20 USDT. ທຸກໆຂັ້ນຕອນຈະນັບອອກຈາກ Referral ID ທີ່ເຮົາບອກທຸກຄົນຂັ້ນຕົ້ນເນາະ, ຈາກ Referral ID ອື່ນເຮົາບໍ່ນັບ ເພາະວ່າເຮົາຈະນັບບໍ່ໄດ້. ລິງໂຕທີ່ທຳອິດທີ່ເຮົາໃຫ້ທຸກຄົນເບິ່ງຫັ້ນ. ຕໍ່ມາເຮົາຊິມາເບິ່ງສຳລັບຄົນທີ່ຢາກຈະເປັນ Affiliate ເນາະ. ຫຼາຍຄົນກໍຊິວ່າ ຂ້ອຍບໍ່ແມ່ນມືໃໝ່ ຂ້ອຍສະໝັກມາດົນແລ້ວ. ຍັງມີອີກທາງໜຶ່ງເນາະໃນການແຈກ ຄືການເປັນ Affiliate. ໃຜທີ່ຈະຕ້ອງການທີ່ຈະເປັນ Affiliate ຢູ່ແລ້ວເນາະ ໃຫ້ເບິ່ງຄລິບວິດີໂອຕໍ່ໄປເລີຍ. ໃຜທີ່ບໍ່ຕ້ອງການເປັນ Affiliate ສາມາດກົດເລື່ອນຜ່ານໄດ້ເລີຍ. ກ່ອນອື່ນ ໃຜທີ່ຕ້ອງການຈະເປັນ Affiliate ໃຫ້ສະໝັກລິງຜ່ານຟອມ ຄືກອກຟອມໂຕນີ້ກ່ອນໃນການສະໝັກເປັນ Affiliate ໃຫ້ເຮົາ fill ຟອມກ່ອນເນາະ ຂັ້ນຕົ້ນ. ຫຼັງຈາກນັ້ນກະໃຫ້ເຮົາເລີ່ມການເປັນ Affiliate ກໍຄືຖ້າມີໝູ່ຕ້ອງການທີ່ຈະສະໝັກ Binance ເຮົາສາມາດທີ່ຈະແຊລິງເຮົາໂດຍໃຫ້ສ່ວນລົດກັບໝູ່ ຫຼືວ່າຄົນທີ່ຕ້ອງການສະໝັກ Binance ແລະ ໃຫ້ຄຳແນະນຳໃນການສະໝັກ Binance ແລ້ວກະແຈ້ງແຄມເປນ ທຸກໆແຄມເປນທີ່ເກີດຂຶ້ນໃນ Binance ໃຫ້ກັບເຂົາເຈົ້າເນາະ. ຕົວຢ່າງ Affiliate ຂອງ Binance ໃນຕ່າງປະເທດເນາະ ກະຊິເຮັດຄອນເທັນຕ່າງໆ ອີງຕາມຕະຫຼາດຂອງຄຣິບໂຕເນາະ ໃນຄວາມຮິດ ຫຼືວ່າການທີ່ແບບ Binance ໃຫ້ແຄມເປນເຮົາມາ ເຮົາກະຊິສາມາດແຈ້ງຕໍ່ຄົນໃນ community ຂອງ Binance ຫຼື community ຂອງເຮົາໄດ້. ທີ່ເຮົາຕ້ອງມີຊ່ອງທາງ ແລ້ວກະໄປມີຊ່ອງໂຊຊຽວເປັນຂອງຕົວເອງກ່ອນນະ ເຮົາຈຶ່ງຈະມາເປັນ Affiliate ໄດ້. ສຳລັບໃຜຢາກເລີ່ມຕົ້ນເນາະ ກອກຟອມໄດ້ເລີຍ ແລ້ວມາເບິ່ງ benefit ຂອງແຄມເປນໃນຊ່ວງນີ້ກັນເລີຍ. ດຽວເບິ່ງ benefit ສຳລັບແຄມເປນໂຕນີ້ເນາະ Happy Lao New Year ໂຕນີ້ເນາະ Affiliate A ທີ່ສາມາດ list ຄົນ user ທີ່ວ່າພາຍໃຕ້ລິງຂອງຕົວເອງໄດ້ 20 user ຈະໄດ້ຮັບ 2 ຫຼຽນຕໍ່ 20 user ເປັນ 40 ຫຼຽນ ແລ້ວກະ first trade ທຳອິດ 10 user ເນາະ ບໍ່ຈຳເປັນຕ້ອງເທຣດຮອດ 20 user ອາດຈະເທຣດແຕ່ 10 user ກະໃຫ້ໄປອີກເລີຍ 20 ຫຼຽນ ລວມກັນເປັນ 20 20 ໃສ່ 40 ລວມເປັນ 60 ສຳລັບຄົນທີ່ list ໄດ້ 20 ແລະ ຖ້າອັບໄປອີກ ຖ້າເຮົາ list ໄດ້ຫຼາຍກວ່າ 20 user ອີກ ກະຊິຕາມຂັ້ນຕອນໂຕນີ້ໄປເລີຍເນາະ. ຊ່ວງນີ້ຕະຫຼາດຂ້ອນຂ້າງທີ່ຈະຜັນຜວນເນາະ ບໍ່ວ່າຈະເປັນ Bitcoin halving ຫຼືວ່າຈະເປັນສົງຄາມ ໃຜທີ່ເຂົ້າເທຣດຢູ່ຕະຫຼາດຄຣິບໂຕ ກໍໃຫ້ທຸກຄົນລະມັດລະວັງໃນການເທຣດ ແລະ ກະປັບຂະໜາດຂອງພອດໃຫ້ເໝາະສົມກັບຄວາມຜັນຜວນຂອງຕະຫຼາດ. ຂອບໃຈທຸກຄົນທີ່ໃຫ້ການຕິດຕາມ ແລະ ສະໜັບສະໜູນມາຕັ້ງແຕ່ EP ແລກຈົນມາຮອດປັດຈຸບັນ.